ສະບາຍດີໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຮຽນພາສາອັງກິດແບບງ່າຍໆ ຕາມສະໄຕ San English Channel. ເຊິ່ງບົດຮຽນທີ່ຂ້າພະເຈົ້າຈະມາສອນໃນມື້ນີ້ກໍຄືການຝຶກເວົ້າ, ຝຶກອ່ານ ພ້ອມກັບຄຳແປໄປນຳກັນ. ເຮົາມາເບິ່ງກັນເລີຍ. ຢ່າເວົ້າຕົວະ ຫຼືວ່າຢ່າຂີ້ຕົວະ, ເຮົາເວົ້າວ່າ Don't tell lie. Don't tell lie. ຂ້ອຍຢູ່ບ້ານ ຫຼືວ່າຂ້ອຍຢູ່ເຮືອນ, ເວົ້າວ່າ I'm at home ຫຼືວ່າ I am at home. ລາວຢູ່ໃສ? ສຳລັບໂຕນີ້ເປັນລາວຜູ້ຊາຍເນາະ, ເປັນວ່າອະດີດ ກໍຄື Where did he live? Where did he live? ແປວ່າລາວຢູ່ໃສ ຫຼືວ່າລາວໄດ້ຢູ່ໃສ. ເບິ່ງຂ້ອຍ ຫຼືວ່າແນມຂ້ອຍ, ເວົ້າວ່າ Look at me. Look at me. ເວົ້ານຳຂ້ອຍ Talk with me. Talk with me. ລາຄາຖືກເນາະ That's cheap. That's cheap. ມັນຂຶ້ນຢູ່ກັບເຈົ້າ ຫຼືວ່າຂຶ້ນຢູ່ກັບເຈົ້າ It depend on you. It ຫຼືວ່າ it is depends on you. ເຈົ້າໄດ້ຍິນຂ້ອຍບໍ່? Do you hear me? ເປັນຄຳຖາມເນາະ Do you hear me? ຂ້ອຍກຳລັງໄປ I'm leaving ຫຼືວ່າ I am leaving. ບໍ່ມີສີສັນ Colorless. Colorless. ນອນບໍ່ຫຼັບ Sleepless. Sleepless. Useless. Useless. ແປວ່າບໍ່ມີປະໂຫຍດ ຫຼືວ່າບໍ່ມີຄຸນປະໂຫຍດ. ບໍ່ມີທີ່ຢູ່ອາໄສ ຫຼືວ່າບໍ່ມີບ່ອນຢູ່ Homeless. Homeless. ບໍ່ມີລົດຊາດ Tasteless. Tasteless. ການຈັດຕັ້ງ Organization. Organization. ລ້າສະໄໝ ຫຼືວ່າລ້າຫຼັງ Out of date. Out of date. ຖ້າບໍ່ດັ່ງນັ້ນ ຫຼືວ່າຖ້າບໍ່ເປັນດັ່ງນັ້ນ Otherwise. Otherwise. ໂຄງຮ່າງ Outline. Outline. ທາງນອກ Outer. Outer. ຂາດ ຫຼືວ່າຂາດອອກ Out of. Out of. ອອກ Out. ອອກ Out. ການສັງເກດ ຫຼືວ່າການສັງເກດການ ອ່ານວ່າ Observation. Observation. Ordinary. Ordinary. ທຳມະດາ ຫຼືວ່າສາມັນ. ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼືຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ຖ້າເຫັນວ່າຄລິບນີ້ມີປະໂຫຍດ, ຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ພົບກັນໃນຄລິບຕໍ່ໄປ.